ອັນນີ້ຊົງພຸ່ມກາເຟທີ່ວ່າໝາກແລ້ວດັບເລີຍເດີພີ່ນ້ອງ. ປີໜ້າຈະບໍ່ໝາກອີກເນາະ. ກໍເປັນລັກສະນະແບບນີ້ພີ່ນ້ອງເນາະ. ອັນນີ້ຊິມາອະທິບາຍສະເພາະກາເຟຕົ້ນນີ້ພີ່ນ້ອງ. ຂ້ອຍແປງຊົງພຸ່ມມັນຄືບໍ່ໃຫ້ມີກິ່ງຂ້າງອອກມາຢູ່ນີ້ພີ່ນ້ອງ. ຂ້ອຍປິດຖິ້ມເບິດຕອນມັນອອກມາເນາະ. ແຕ່ວ່າຄວາມລາວກາງເຂົາເຈົ້າເພິ່ນເອີ້ນຫຍັງເນາະ ຄືຊິແມ່ນວ່າກິ່ງຂ້າງນັ້ນພີ່ນ້ອງ ແໜງຂະແໜງນ້ອຍໆນີ້ເນາະ. ຂ້ອຍປິດອອກເບິດ ແຕ່ມັນເວລາມັນໝາກຈະໝາກແບບນີ້ພີ່ນ້ອງ. ເຮົາເຫັນຄືວ່າມັນຈະຫຼາຍພີ່ນ້ອງເນາະ ແຕ່ວ່າປີໜ້າອີກແມ່ນບໍ່ມີແລ້ວ ບໍ່ມີງາຊິໝາກພີ່ນ້ອງ. ເພາະວ່າງາຊຸມນີ້ເຮົາຕ້ອງຕັດຖິ້ມເບິດພີ່ນ້ອງເນາະ. ນີ້ຕັດອອກເບິດນີ້ ງາຊຸມນີ້ໄປຕັດອອກເນາະ. ນີ້ແບບນີ້ລະພີ່ນ້ອງ ຄວາມແຕກຕ່າງກັນເນາະ. ລະລັກສະນະຂອງຕົ້ນທີ່ເຮົາໄວ້ກິ່ງແບບນີ້ພີ່ນ້ອງເນາະ ທີ່ວ່າມີກິ່ງໂຕນີ້ປະໄວ້ນີ້ ນີ້ ໂຕນີ້ນີ້ ແບບນີ້ນີ້. ແຕ່ປີນີ້ເຂົາຈະໝາກດອກຢູ່ເນາະ. ເຮົາຈະຕັດອອກໂຕມັນໝາກພີ່ນ້ອງນີ້ ຕັດອອກເບິດນີ້. ແຕ່ປະໄວ້ໂຕກິ່ງເທິງນີ້ທີ່ເຮົາໄວ້